ສະບາຍດີພີ່ນ້ອງ, ຕອນນີ້ບ່າວສົມຈິດກໍໄດ້ມາຍ່າງຢູ່ທີ່ເດີ່ນທາດຫຼວງເນາະ, ອອກກຳລັງກາຍ. ກໍຖືວ່າຝົນກຳລັງຕົກເຊົາເນາະ, ຝົນກຳລັງເຊົາ, ບ່າວສົມຈິດກໍມາຍ່າງ, ຄົນກໍບໍ່ຫຼາຍປານໃດເນາະ. ຄິດຈັ່ງໃດດອກ, ຄິດຢາກມາຍ່າງ ກໍເລີຍມາອອກກຳລັງກາຍເບິ່ງເນາະ. ຄົນກໍມີຢູ່ແຕ່ບໍ່ຫຼາຍ. ຄັ້ງແລກຂອງບ່າວສົມຈິດເດ້ທີ່ແບບມາຍ່າງຢູ່ທີ່ເດີ່ນທາດຫຼວງນີ້ ກໍຖືວ່າໄກເດ້ເນາະ, ປະມານ ຖ້າຍ່າງຄຸ້ມນີ້ປະມານ 2 ດັກກໍວ່າໄດ້ເນາະ. ເດີ່ນທາດຫຼວງບໍ່ແມ່ນທຳມະດາເດ້ທຸກຄົນ. ທຸກຄົນອາດຊິເຄີຍໄປຍ່າງ ແລ້ວກໍໄປອອກກຳລັງກາຍເນາະ, ເພາະວ່າບາງມື້ຄົນກໍຫຼາຍໆເດ້ອອກກຳລັງກາຍ, ແຕ່ບາງມື້ມັນອາດຊິບໍ່ມີ, ຄັນວ່າຝົນຕົກອາດຊິບໍ່ມີ. ແຕ່ວ່າຖ້າຝົນບໍ່ຕົກນີ້ ຍາມແລງຄົນຊິຫຼາຍນີ້, ແຕ່ກຳລັງແລ່ນຢູ່ ວ່າຊີ້ກໍໄດ້. ແບບເຮົາບໍ່ໄດ້ອອກກຳລັງກາຍດົນນະທ່ານຜູ້ຊົມ, ຮູ້ສຶກວ່າເມື່ອຍເດ້, ເມື່ອຍໆ. ທຸກຄົນເຄີຍເປັນບໍ່ແບບນີ້ນະ? ສະນັ້ນແລ້ວກໍໃຫ້ທຸກຄົນເນາະ ມີເວລາກໍອອກກຳລັງກາຍແດ່ເນາະ ເພື່ອສຸຂະພາບທີ່ດີຫັ້ນແຫຼະ. ສຳຄັນກໍຄືສຸຂະພາບທີ່ດີ, ຫາເງິນຫາຄຳໄດ້ແລ້ວກໍອອກກຳລັງກາຍແດ່, ຮັກສາສຸຂະພາບແດ່ເນາະ, ເປັນຫ່ວງທຸກຄົນຫັ້ນແຫຼະ. ບາງຄັ້ງນີ້ມີເງິນມີຄຳເນາະ, ແຕ່ວ່າສຸຂະພາບບໍ່ໃຫ້ນີ້ ມັນກະຮູ້ສຶກວ່າບໍ່ຄຸ້ມຄ່າກັບຊີວິດເດ້ເນາະ, ຫາເງິນປົວຕົວເອງມັນກໍບໍ່ໄດ້. ຊີວິດມັນຕ້ອງຄຽງຄູ່ກັນເນາະ, ມີເງິນມີຄຳ ແລ້ວກໍການໃຊ້ຊີວິດນຳເນາະ, ກໍຂໍໃຫ້ມີຄວາມສຸກນັ້ນແຫຼະເນາະ. ກໍຄືບ່າວສົມຈິດກັນແຫຼະ ອອກກຳລັງກາຍ, ບໍ່ມີເງິນດອກ, ຜູ້ນີ້ບໍ່ມີເງິນດອກ, ພະຍາຍາມຢູ່ ດີ້ນລົນສູ້ຊົນ ສູ້ຊີວິດຢູ່ ວ່າຊີ້ກໍໄດ້. ນີ້ຍ່າງຜູ້ດຽວລະ ບໍ່ມີໃຜເນາະ, ບໍ່ມີໃຜໄປຍ່າງນຳວ່າຊັ້ນຊະ, ຄົນຮູ້ໃຈກໍບໍ່ມີດອກ. ຖືວ່າເລື່ອງຄົນຮູ້ໃຈນີ້ກໍຍາກເນາະ, ບ່າວສົມຈິດນີ້ຄືຊິຕັດອອກໄປແລ້ວ, ເພາະວ່າປະນິຖານໄວ້ວ່າ ໂອ້ ຊີວິດເຮົາຕ້ອງສູ້ກ່ອນ, ມີເງິນມີຄຳກ່ອນ ຄ່ອຍຄິດວ່າ ຈະຄ່ອຍຄິດຫາວ່າຊັ້ນຊະ. ຕອນນີ້ກຳລັງຍ່າງຄົນດຽວນະ, ໂອ້ຍ ບໍ່ໄດ້ກິນ ບໍ່ໄດ້ດື່ມນ້ຳຊ້ຳເນາະ, ຮູ້ສຶກວ່າເມື່ອຍເດ້ທ່ານຜູ້ຊົມ, ເມື່ອຍ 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 ແຕ່ກໍຕ້ອງສູ້ເນາະ, ແລ້ວກໍຕ້ອງຍ່າງ ເພາະວ່າຍັງບໍ່ທັນຮອດເປົ້າໝາຍເດ້. ແຕ່ວ່າບ່າວສົມຈິດຍ່າງຮອບດຽວ ມັນໄກຫຼາຍ, ມັນກໍຮູ້ສຶກວ່າເມື່ອຍໆແດ່ເນາະ. ມື້ໜ້າຊິໄປຍ່າງໃໝ່ ຄົນຫຼາຍໆ ເທື່ອອາດຊິໄດ້ເບິ່ງຜູ້ເບິ່ງຄົນຫັ້ນນະ, ມັນອາດຊິສະບາຍຈິດສະບາຍຕາສະບາຍໃຈກໍວ່າໄດ້ເນາະ, ເອີ້ນວ່າບຳບັດຊີວິດກໍວ່າໄດ້ເດ້. ແຕ່ວ່າທ່ານຜູ້ຊົມເນາະ ເຫັນຫຼາຍຄົນ ເຮົາຢູ່ບ່ອນເກົ່າມັນກໍບໍ່ໄດ້ເດ້, ຢູ່ແຕ່ຫ້ອງກໍບໍ່ໄດ້ເນາະ. ນີ້ຍ່າງຢ່າງດຽວວ່າຊັ້ນຊະ. ຄືດີໆເນາະ ຍ່າງຫຸ້ມ ຍ່າງໄປບໍ່ແມ່ນໄກເດ້ ເດີ່ນທາດຫຼວງເນາະ, ໝາຍວ່າໄກ ທ່ານຜູ້ຊົມເອີຍ. ວ່າຢູ່ກໍຍ່າງມາຊັ້ນແຫຼະເນາະ, ຍ່າງຕາມພາສາຫັ້ນແຫຼະເນາະ, ດຽວນັ້ນດຽວນີ້ແດ່ນະ, ເບິ່ງຜູ້ນັ້ນເບິ່ງຜູ້ນີ້ແດ່, ແຕ່ເສຍດາຍບໍ່ເຫັນຜູ້ສາວຊ້ຳ. ຄິດວ່າຊິເຫັນຜູ້ສາວ ບໍ່ເຫັນຊ້ຳ ມີແຕ່ຜູ້ເຖົ້າ. ໃນໃຈກໍຢາກມາເບິ່ງຜູ້ສາວແຫຼະເນາະ ແຕ່ບໍ່ເຫັນ. ວ່າຫຍອກໆ ແຕ່ກໍອອກກຳລັງກາຍຫັ້ນແຫຼະເນາະ. ມັນນັກທ່ອງທ່ຽວເດ້ທ່ານຜູ້ຊົມ ເຫັນບໍ່? ເອີ້ນວ່າພາຍກະເປົານີ້ນະ ເປ້ກະເປົານີ້ນະ ທຳມະດາ ແຕ່ວ່າພີ່ກໍໄດ້ຕ່າງໝູ່ ແຕ່ວ່າພຸ້ນນະ ໃສ່ຊຸດເພິ່ນ ໂອ້ໂຫ ຍ່າງຜູ້ດຽວເລີຍນະ ຍ່າງຜູ້ດຽວຕົ້ນທ່ອນເລີຍ. ຄົນກໍຍ່າງອອກກຳລັງກາຍກໍຫຼາຍຢູ່ ແຕ່ມັນຫ່າງເນາະ ເຮົາຍ່າງມາຄົນດຽວເລີຍ ເຮົາບໍ່ໄດ້ຍ່າງມາກັບໃຜ ມາແບບໂດດດ່ຽວດຽວດາຍນະ. ການໃຊ້ຊີວິດຂອງບ່າວສົມຈິດເນາະ ອັນນີ້ຄືການເດີນທາງ ປຽບເປັນການເດີນທາງແຫຼະເນາະ ເດີນທາງມາຄົນດຽວ ສູ້ຄົນດຽວ. ບັ້ນທ້າຍຊີວິດເຮົາກໍຕາຍຄົນດຽວຄືກັນຫັ້ນແຫຼະເນາະ ແມ່ນບໍ່ທ່ານຜູ້ຊົມ? ບໍ່ມີໃຜດອກ ຊີວິດກໍໄດ້ ໃນເມື່ອມັນເປັນໄປແລ້ວເນາະ ພະຍາຍາມເຂັ້ມແຂງສູ້ຊົນກັບຊີວິດຕົວເອງເນາະ. ຕອນນີ້ກໍໄດ້ ບ່າວສົມຈິດກໍໄດ້ ບໍ່ມີຜູ້ໃດ ແຕ່ກໍຍ່າງຢູ່ຜູ້ດຽວຫັ້ນລະ. ຊີວິດຄິດນັ້ນຄິດນີ້ແດ່ ບາງຄັ້ງກໍໄດ້ ດຽວພຸ້ນດຽວພີ້ແດ່. ບໍ່ແມ່ນດຽວຫຍັງນະ ໂອ້ ມັນຄືໄກແທ້ເນາະ. ບາງຄັ້ງກໍວ່າ ໂອ້ ຊິພໍຊັ້ນບໍ່ ບ້າ ເຮົາຕັ້ງປະນິຖານໄວ້ວ່າ ເຮົາຍ່າງບໍ່ທັນຮອດເສັ້ນໄຊ ຍັງຊິຢຸດນະ ວ່າຊັ້ນ. ເຂົາກໍຍັງຍ່າງຕໍ່ໄປ ເຮົາຊິບໍ່ຍ່າງບໍ່ຫວາ ວ່າຊັ້ນນີ້. ຕອນນີ້ກຳລັງແລ່ນແລ້ວ. ອ້າວ ແລ່ນໆ ສູ້ໆໆ ບ່າວສົມຈິດ ສູ້ໆໆ ວ່າຊັ້ນຊະ. ກຳລັງສູ້ ກຳລັງຊົນພຸ້ນນະ. ໂອ້ ແລ່ນເຫື່ອແຕກເຫື່ອແຕນໄດ໋ ບໍ່ທຳມະດາ ບ່າວສົມຈິດກໍໄດ້. ເຫື່ອແທ້ເຫື່ອວ່າ ແລ່ນຜູ້ດຽວ. ໂອ້ ຜົມເອີ້ນວ່າຜຶ້ງວຳໆເລີຍ ຜົມກໍໄດ້ພຸ້ນນະ. ໂອ້ຍ ໄຟທາງຫຼັງເນາະ ມີຢູ່ ຄົນກໍບໍ່ຫຼາຍທ່ານຜູ້ຊົມ ມີຢູ່ເນາະ ແຕ່ບໍ່ຫຼາຍ. ຕອນນີ້ບ່າວສົມຈິດກຳລັງຍ່າງແລ້ວ ແລ່ນແລ້ວກໍເມື່ອຍເນາະ ເມື່ອຍເຮົາຊິທໍ້ກໍບໍ່ໄດ້ເນາະ. ເຮົາຕ້ອງຍ່າງຕໍ່ໄປຫັ້ນລະ ເພື່ອຮອດເປົ້າໝາຍ ເພື່ອຮອດເສັ້ນໄຊ. ທຸກຄົນເຮົາມັນກໍມີເປົ້າໝາຍຂອງຊີວິດ. ຖ້າເຮົາຄິດທໍ້ກັບຊີວິດມັນກໍບໍ່ໄດ້ເນາະ. ເຮົາຄິດຊະວ່າຄົນທີ່ເຂົາບໍ່ມີເນາະ ເຂົາກໍຍັງສູ້ຊີວິດ. ເຮົາມີຄວາມຮູ້ຢູ່ເນາະ ແຕ່ວ່າອາດຊິບໍ່ເຖິງຂະໜາດມີຫຼາຍເນາະ. ເຮົາບໍ່ສູ້ບໍ່ໄດ້ເດ້ ເຮົາບໍ່ສູ້ ໃຜລະຊິມາເບິ່ງເຮົາເນາະ. ອັນນີ້ແຫຼະຄືຂໍ້ຄວາມສຳຄັນຂອງຊີວິດຂອງບ່າວສົມຈິດເນາະ. ເຕີບໂຕຄົນດຽວ ສູ້ຊີວິດຄົນດຽວ. ມັນອາດຊິໄປຊ້າແດ່ເນາະ ເພາະວ່າເຮົາມາເຕີບໂຕຄົນດຽວ ເຖິງຊິບໍ່ເຖິງຈຸດເປົ້າໝາຍເນາະ ທີ່ຍັງບໍ່ທັນມາຮອດມາເຖິງເນາະ ຂອງບ່າວສົມຈິດຫັ້ນນະ. ແຕ່ບ່າວສົມຈິດກໍບໍ່ເຄີຍທໍ້ ເພິ່ນຈະພະຍາຍາມສູ້ຊົນຍ່າງໄປນະ. ປຽບເໝືອນການເຂົ້າເສັ້ນໄຊນະ ເສັ້ນທາງຂອງບ່າວສົມຈິດກໍໄດ້ ຄືການອອກກຳລັງກາຍນີ້ລະ. ຍ່າງຄົນດຽວ ໂດດດ່ຽວດ່ຽວດາຍ ເຖິງຊິບໍ່ມີໃຜຊ່ອຍເນາະ ແຕ່ພະຍາຍາມໃຫ້ກຳລັງໃຈຕົວເອງ. ກຳລັງໃຈຕົວເອງນີ້ຄືເປັນສິ່ງສຳຄັນນະ ກຳລັງໃຈຈາກໝູ່ຄູ່ ເພື່ອນ ຫຼືວ່າຄົນທີ່ເຮົາຮັກ ເອີ້ນວ່າຄົນທີ່ເຮົາຮັກແພງກັນຊັ້ນນະ ກໍຄືກຳລັງໃຈສຳຄັນຂອງບ່າວສົມຈິດເລີຍ ໃນການດຳລົງຊີວິດແຕ່ລະວັນ. ກໍມີຫຼາຍສິ່ງຫຼາຍຢ່າງທີ່ເຮົາບໍ່ສາມາດທີ່ຈະເວົ້າອອກໄດ້ເນາະ ໃນຄວາມຮູ້ສຶກຂອງບ່າວສົມຈິດ ມີແຕ່ວ່າເຮັດຕົວເອງໃຫ້ດີທີ່ສຸດວ່າຊັ້ນຊະ. ອາດຊິມີຄົນດູຖູກແດ່ ກໍເປັນທຳມະດາເນາະ ກໍຊິມີຫຼາຍແຫຼະຄົນດູຖູກເຮົາເນາະ ແຕ່ວ່າພະຍາຍາມເກັບໄວ້ໃນໃຈນີ້ແຫຼະ ແຕ່ກໍພະຍາຍາມສູ້ຊົນດີ້ນລົນ. ມັນຊິບໍ່ມີແທ້ບໍ່ ຊີວິດນີ້ເນາະ ເກີດມາຊາດດຽວນີ້ ເຖິງຊິບໍ່ລ່ຳບໍ່ລວຍ ແຕ່ມີພໍຢູ່ພໍກິນຍັງໂອເຄເນາະ. ເລີ່ມຕົ້ນໃໝ່ມັນກໍຍາກສະເໝີແຫຼະ ບ່າວສົມຈິດກໍໄດ້ເນາະ ເພາະວ່າບວດແຕ່ນ້ອຍຈົນໃຫຍ່ມັນກໍບໍ່ທຳມະດາເລີຍເນາະ. ວິຊາຄວາມຮູ້ມັນກໍອາດຊິບໍ່ຫຼາຍ ປະສົບການຊີວິດຊິບໍ່ຫຼາຍຄືຄົນອື່ນເຂົາເນາະ. ເຮົາກໍຕ້ອງໄດ້ຮຽນຮູ້ນະທ່ານຜູ້ຊົມເນາະ ບ່າວສົມຈິດຮຽນຮູ້ເນາະ ຮຽນຮູ້ກັບສິ່ງທີ່ເກີດຂຶ້ນກັບຊີວິດເນາະ ຮູ້ທຸກຮູ້ສຸກຊີ້ນະ ຄວາມທຸກເປັນຈັ່ງໃດ ຄວາມສຸກເປັນຈັ່ງໃດ ລົດຊາດຂອງຊີວິດ. ໂອ້ ຄືຊິມາທົດສອບບ່າວສົມຈິດດົນແທ້ ຊີວິດກໍໄດ້ເນາະ ບາງຄັ້ງກໍໄດ້ ທົດສອບດົນແທ້ເນາະ ບາງຄັ້ງກໍໄດ້ ບາງຄັ້ງກໍຄິດໃນໃຈໄດ໋ ຊີວິດເຮົາຄືມາທຸກແທ້ເນາະ ເນາະ. ແຕ່ກໍບໍ່ທໍ້ດອກ ພະຍາຍາມເຂັ້ມແຂງສູ້ຊົນດີ້ນລົນ. ກໍອາໄສພໍ່ແມ່ພີ່ນ້ອງ FC ທຸກຄົນນີ້ເນາະ ເປັນກຳລັງໃຈໃຫ້ບ່າວສົມຈິດໃນການໃຊ້ຊີວິດ ໃນການສູ້ຊີວິດໃນແຕ່ລະວັນ. ຊິຜ່ານມາໄດ້ຈຸດນີ້ມັນກໍບໍ່ແມ່ນຂອງຂ້ອຍເນາະ. ເຮົາຄິດຊະວ່າເຮົາຜ່ານໄດ້ມາໄດ້ຈັ່ງໃດນະ ມີທັງຄວາມສຸກ ແລ້ວກໍມີທັງຄວາມທຸກ ໃນການໃຊ້ຊີວິດຂອງບ່າວສົມຈິດກໍໄດ້ ບໍ່ໄດ້ສວຍງາມເລີຍ ຊີວິດບ່າວສົມຈິດນີ້ ຄິດວ່າຢູ່ດູກິນດູ ມັນບໍ່ໄດ້ແມ່ນເດ້ ບາງຄົນຄິດແນວນັ້ນເນາະ ຄິດກັບບ່າວສົມຈິດແນວນັ້ນ. ທີ່ຈິງມັນບໍ່ແມ່ນເນາະ ຖ້າເຮົາບໍ່ເປັນໂຕເຮົາເອງ ເຂົາບໍ່ໃຊ້ຊີວິດກັບເຮົາ ເຂົາຈະບໍ່ຮູ້ເນາະ ມີແຕ່ເຮົາເທົ່ານັ້ນທີ່ຮູ້ຊີວິດໂຕເອງວ່າຊັ້ນຊະ. ກໍຄືຕອນນີ້ແຫຼະ ສຸກທຸກເຮົາຮູ້ຢູ່ແກ່ໃຈເຮົານີ້ແຫຼະເນາະ ໃຜເວົ້າໃຜວ່າເຮົາກໍຮູ້ຢູ່ແກ່ໃຈເຮົາ ແຕ່ພະຍາຍາມເຂັ້ມແຂງກັບຊີວິດທີ່ມັນເກີດຂຶ້ນກັບບ່າວສົມຈິດເນາະ. ອາດຊິມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນກັບບ່າວສົມຈິດ ມີທັງຄົນໃຫ້ກຳລັງໃຈ ມີທັງຄົນດູຖູກ ເພາະວ່າຍາດຕິພີ່ນ້ອງຂອງບ່າວສົມຈິດກໍບໍ່ຄ່ອຍທີ່ຈະໄດ້ລົມກັນປານໃດເນາະ ລະບອກລະບ່າວລະສາວ ເຂົາຢູ່ຕ່າງຄົນຕ່າງຢູ່ຊະ ເຂົາກໍບໍ່ໄດ້ຕິດຕໍ່ເຮົາ ເຮົາກໍບໍ່ໄດ້ຕິດຕໍ່ເຂົາ ກໍບໍ່ໄດ້ໂທດເຂົາດອກ. ເພາະວ່າເຮົາກໍຄິດວ່າເຮົາໃຫຍ່ແລ້ວເນາະ ແຕ່ເຮົາກໍພະຍາຍາມເປັນກຳລັງໃຈໃຫ້ຕົວເອງຫັ້ນແຫຼະເນາະ ສູ້ຊົນດີ້ນລົນ ຫາເງິນຫາຄຳ ເກັບອອມ ເກັບສິບເກັບຊາວຊີ້ລະ ບໍ່ຕ້ອງໄປອິດສາຄົນອື່ນເນາະ ເຂົາຊິມີກໍເລື່ອງຂອງເຂົາ. ການອິດສາຄົນອື່ນມັນກໍເປັນສິ່ງທີ່ບໍ່ດີດອກ. ເຮົາພະຍາຍາມເຂັ້ມແຂງກັບຊີວິດ ເຮົາຊິເຮັດຈັ່ງໃດຊິເຮັດໃຫ້ຕົວເອງມີຢູ່ມີກິນ ເຮັດຈັ່ງໃດໃຫ້ມີເງິນໃຊ້ ມີເງິນເກັບ ເຮົາເຮັດຈັ່ງໃດຊິສ້າງລາຍໄດ້ໃຫ້ຕົວເອງ ວ່າຊັ້ນຊະ. ກໍຄືຕອນນີ້ນະ ບ່າວສົມຈິດກໍພະຍາຍາມແຫຼະ ວ່າຊິເຮັດຈັ່ງໃດເນາະ ຊິຫາເງິນຈັ່ງໃດ ວ່າຊັ້ນຊະ. ບາງຄັ້ງກໍເປັນຄົນຂີ້ອາຍແດ່ ທ່ານຜູ້ຊົມເອີຍ ຂີ້ອາຍເດ້ ບໍ່ກ້າທີ່ຈະສະແດງອອກປານໃດ. ຈັກຊິສະແດງແບບໃດ ເຮັດຄອນເທັນກໍໄດ້ ຄືຕອນນີ້ລະ ພະຍາຍາມຄິດທົບທວນຕົວເອງຢູ່ວ່າ ໂອ້ ຕໍ່ໄປຊິເຮັດຈັ່ງໃດເນາະກັບຊີວິດ ວ່າຊັ້ນຊະ. ມັນຊິເກີດກັບເຮົາແບບນີ້ຕະຫຼອດໄປບໍ່? ແຕ່ບ່າວສົມຈິດກໍບໍ່ທໍ້ເນາະ ມັນຊິເກີດຫຍັງຂຶ້ນກໍຢ່າມັນໃນອະນາຄົດ ແຕ່ຍຶດຄຳດຽວວ່າເຮົາບໍ່ຕ້ອງທໍ້ກັບຊີວິດ ຢ່າຄິດໜີບັນຫາ ວ່າຊັ້ນຊະ. ພະຍາຍາມແກ້ໄຂໄປເທື່ອລະໜ້ອຍເນາະ ແກ້ໄຂໄປເທື່ອລະໜ້ອຍຫັ້ນແຫຼະ ບໍ່ວ່າບັນຫານັ້ນຈະໃຫຍ່ສ່ຳໃດ ມັນກໍເກີດຂຶ້ນມາແລ້ວກັບບ່າວສົມຈິດເນາະ. ບ່າວສົມຈິດກໍພະຍາຍາມສູ້ຊົນຫັ້ນແຫຼະ ເພາະວ່າຕອນນີ້ກໍບໍ່ມີໃຜເດ້ ພໍ່ແມ່ກໍຕາຍໄປແລ້ວ ແມ່ກໍຈາກໄປໝົດແລ້ວເນາະ ເຫຼືອແຕ່ເຮົາຜູ້ດຽວ ໂດດດ່ຽວດຽວດາຍ ສູ້ຊີວິດດີ້ນລົນ. ເພາະວ່າຄົນເຮົາຊຸມື້ນີ້ ຖ້າບໍ່ມີເງິນນີ້ ກໍຄືຢູ່ບໍ່ໄດ້ ບໍ່ວ່າຊິເປັນຄູ່ຄອງຄູ່ຮັກ ຫຼືວ່າສ້າງຄອບຄົວບໍ່ ຖ້າເຮົາບໍ່ມີເງິນ ມັນກະຢູ່ບໍ່ໄດ້ເນາະ. ເຫັນກັບຄູ່ຮັກຫຼາຍໆຄົນນີ້ເນາະ ກໍຄືປະກັນນີ້ແຫຼະ ອັນນີ້ຄືຄວາມຈິງເນາະທ່ານຜູ້ຊົມ. ຖ້າເຮົາບໍ່ມີເງິນບໍ່ມີຄຳນີ້ ໂອ້ ຊິຮັກກັນປານໃດກໍຢ່າ ຊິແພງກັນສ່ຳໃດກໍຢ່າ ເພາະວ່າຄວາມຮັກມັນກິນບໍ່ໄດ້ເນາະ ມີເງິນເທົ່ານັ້ນທີ່ຈະຢູ່ລອດ ອັນນີ້ຄືຄວາມຈິງນະທ່ານຜູ້ຊົມ. ຖ້າບໍ່ມີເງິນນີ້ຄືຕາຍ ຕາຍຢ່າງດຽວເລີຍ. ຜິດຖຽງກັນ ທະເລາະວິວາດກັນ ລ້ຽງຂ້ອຍບໍ່ກຸ້ມ ຈັ່ງຊັ້ນຈັ່ງຊີ້ ລ້ຽງລູກບໍ່ກຸ້ມເນາະ ອັນນີ້ກໍຄືຄວາມຈິງນະທ່ານຜູ້ຊົມ. ເຮົາກໍເປັນຄົນໜຶ່ງຫັ້ນແຫຼະທີ່ວ່າ ບໍ່ຄິດບໍ່ຝັນມັນຊິເກີດແບບນີ້ຂຶ້ນເນາະ ໃນເມື່ອເກີດຂຶ້ນແລ້ວກໍພະຍາຍາມແມ່ນເນາະ ເຮັດໃຫ້ດີທີ່ສຸດ ພະຍາຍາມເຂັ້ມແຂງກັບຊີວິດ. ທຸກຄົນກໍບໍ່ຄິດບໍ່ຝັນ ບາງທີກໍບໍ່ຄິດບໍ່ຝັນດອກວ່າມັນຊິເກີດຂຶ້ນເນາະ ແຕ່ວ່າມັນເກີດຂຶ້ນແລ້ວເນາະ. ຄົນທີ່ດູຖູກກໍຫຼາຍ ຄົນທີ່ເຮົາເຄີຍຮັກ ຄິດວ່າຊິສູ້ນຳກັນຕະຫຼອດ ແຕ່ວ່າເຮົາກໍຮູ້ສຶກຕົວເອງຫັ້ນເນາະ ວ່າ ເຮົາກໍເຮັດໄດ້ເທົ່ານີ້ເນາະ ແຕ່ກໍບໍ່ທໍ້ກັບຊີວິດໃດ ພະຍາຍາມສູ້ຊົນດີ້ນລົນໃຫ້ກັບຕົວເອງ ທຸກເວລາທຸກນາທີ ຄິດຢູ່ເນາະ ຄິດວ່າຊິເຮັດຈັ່ງໃດ ຊິຫາເງິນແບບໃດ ຄົນຈຶ່ງຊິໄດ້ເງິນວ່າຊັ້ນຊະ ຈຶ່ງຊິມີເງິນເກັບ. ເປົ້າໝາຍຂອງບ່າວສົມຈິດນີ້ ຄິດວ່າໃນຊີວິດຢາກເປັນຄົນທີ່ວ່າຢາກໄປທ່ຽວ ຖ້າມີເງິນຈັກກ້ອນຈະໄດ້ນາ ອັດຄລິບໄປທ່ຽວຈັ່ງຊັ້ນຈັ່ງຊີ້ນະ ໃຫ້ພໍ່ແມ່ພີ່ນ້ອງເຮົາເປັນຜູ້ສະໜັບສະໜູນແດ່ເດີ ເປັນກຳລັງໃຈໃຫ້ເນາະ. ອັນນີ້ຄືຄວາມຝັນນີ້ ຄວາມຝັນໜຶ່ງເນາະ ຢາກໄປທ່ຽວທົ່ວປະເທດລາວເນາະ ທີ່ບ່າວສົມຈິດບໍ່ເຄີຍໄປ. ເອົາ ຝາກທຸກຄົນເນາະ ເປັນກຳລັງໃຈໃຫ້ບ່າວສົມຈິດແດ່ເດີທ່ານຜູ້ຊົມ ໃນການເຮັດຄລິບຕ່າງໆ. ຕອນນີ້ບ່າວສົມຈິດກໍລະບາຍຄວາມໃນໃຈເນາະ ເອີ້ນວ່າອັດຄລິບໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ ກໍຄືອອກກຳລັງກາຍນີ້ລະ. ມື້ໜ້າຊິໄປອອກກຳລັງກາຍໃໝ່ເນາະ. ສຸຂະພາບເປັນສິ່ງທີ່ສຳຄັນຫັ້ນແຫຼະ ຄືວ່າແຫຼະເນາະ ມີເງິນກໍບໍ່ມີຄວາມໝາຍນະ ມາປົວຕົວເອງກໍບໍ່ໄດ້ເນາະ ມັນຕ້ອງຄຽງຄູ່ກັນເນາະທ່ານຜູ້ຊົມ. ຜູ້ໃດຢາກມີສຸຂະພາບທີ່ດີ ພະຍາຍາມອອກກຳລັງກາຍເດີ ຮັກສາສຸຂະພາບຕົວເອງ ໃຫ້ເປັນຄົນທີ່ມີສຸຂະພາບເຂັ້ມແຂງ ແລ້ວກະຊີວິດເຮົາກໍຈະມີຄວາມສຸກທ່ານຜູ້ຊົມ. ເອົາ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ.